ສະບາຍດີ ສະບາຍດີທຸກໆຄົນເລີຍເນາະ. ມື້ນີ້ກໍພົບກັບແມ່ນ້ອງນ້ຳ. ມື້ນີ້ແມ່ນ້ອງນ້ຳກໍກັບມາແຕ່ຮ້ານຄ່ຳໆ ພີ່ນ້ອງເອີຍ, ກຳລັງຈະເຮັດຢູ່ເຮັດກິນເນາະ. ອັນນີ້ກະຄ້າງຮອດເຂົ້າ ກະອຸ່ນເຂົ້າເຢັນ, ເຂົ້າກໍບໍ່ມີຜູ້ໃດກິນເນາະ, ໜຶ້ງໜ້ອຍດຽວກໍກິນບໍ່ເບິດ, ກໍເລີຍໄດ້ມາອຸ່ນກິນອີກຕອນແລງເນາະ. ມື້ວານນີ້ກະແມ່ນ້ອງນ້ຳໄປມອບຂອງຂວັນເນາະ, ມອບຂອງຂວັນຢູ່ບ້ານຊ້າງບໍ່ຕຽງ. ກະໄກເຕີບຢູ່ໃດ໋ພີ່ນ້ອງ, ກະເດີນທາງໄປປະມານຊົ່ວໂມງເຄິ່ງ ເກືອບ 2 ຊົ່ວໂມງພຸ້ນແຫຼະຈັ່ງຮອດເນາະ. ແລ້ວກະມາຄ່ຳກະພາລູກໆໄປກິນເຂົ້າຢູ່ຮ້ານຊີ້ນດາດເນາະ ຢູ່ຍົມມະລາດເນາະ ມື້ວານນີ້ເນາະ. ພໍດີມີໝູ່ຂອງລູກໄປນຳ ກໍເລີຍພາເຂົາເຈົ້າກິນເນາະ. ມື້ນີ້ບ່າວຕຽງກໍໄປວຽກອີກເນາະ, ບໍ່ໄດ້ພັກເລີຍ ບ່າວຕຽງຄຳເຮົາ. ແລ້ວກະແມ່ນ້ອງນ້ຳກໍກຳລັງຊິເຮັດກິນສູ່ລູກໆກິນເນາະ, ກໍບໍ່ຮູ້ຊິເຮັດຫຍັງກິນແລງ. ມື້ນີ້ວ່າຈະຂົ້ວກະປູລວກຜັກນີ້ແຫຼະ, ເພາະວ່າມື້ວານເຂົາເຈົ້າເອົາຜັກຕອນ ມີຜັກຫອມແດ່ ແລ້ວກະເພິ່ນວ່າຊິເອົາໝາກກະບົກຕອນ, ແຕ່ວ່າແມ່ນ້ອງນ້ຳບໍ່ໄດ້ເອົາເນາະ ເພາະວ່າຍັງຢູ່ເນາະ, ຂອງເຂົາເຈົ້າຕອນກະຍັງຢູ່. ມີ ຊ່ວງນີ້ກິນແຕ່ຂອງຝາກຂອງຕອນເນາະ, ຂອງຕອນຫຼາຍຂະໜາດເລີຍ, ກະຂໍຂອບໃຈຫຼາຍໆເນາະ. ມື້ກ່ອນບ່າວຕຽງຄຳໄປໄຊບົວທອງ ກະພີ່ນ້ອງທາງໄຊບົວທອງກະເອົາກະປູເອົາໜໍ່ຫວາຍມາຕອນເນາະ, ກະຍັງກິນບໍ່ເບິດເທື່ອເນາະ. ມື້ນີ້ກະວ່າຈະເຮັດກິນເນາະ, ຢ້ານມັນຫຼາຍມື້ ດຽວມັນຊິຈ່ອຍເນາະ. ກະດຽວໄປເບິ່ງກະປູນຳກັນເນາະພີ່ນ້ອງເນາະ. ອັນນີ້ກະຜັກຫົມເນາະ, ຜັກຫົມພີ່ນ້ອງຢູ່ທາງບ້ານຊ້າງເນາະ, ຫຼານສາວເພິ່ນເອົາຕັດຕອນຄວ້າມມາງາມ. ຕົ້ນບັກໃຫຍ່ໆນີ້ເນາະ, ກະບໍ່ຮູ້ຊິເຮັດຫຍັງກິນ ວ່າຊິລວກກິນນີ້ລະ. ດຽວມື້ອື່ນຈັ່ງຊິໄປແບ່ງເຂົາເຈົ້າກິນແດ່, ມັນຫຼາຍເຕີບຢູ່ເດ້ພີ່ນ້ອງເອີຍ. ແລ້ວກະມີນີ້ ເອົາໃຫ້ພີ່ໃຫ້ນ້ອງເບິ່ງ. ອັນນີ້ກະປູທາງໄຊບົວທອງເນາະ, ເພິ່ນຝາກເພິ່ນຕອນມາ, ຂໍຂອບໃຈຫຼາຍໆ. ອັນນີ້ໄດ້ຫຼາຍໄດ໋ພີ່ນ້ອງ, ເຄິ່ງເປົາ, ເຂົາເຈົ້າເອົາໃຫ້ເຄິ່ງເປົາ, ແຕ່ວ່າແມ່ນ້ອງນ້ຳຫັ້ນແບ່ງອັນເຂົ້າເອື້ອຍແກ້ວແດ່ເນາະ, ເຂົ້າເອື້ອຍແກ້ວເພິ່ນມັກ, ແລ້ວກະແບ່ງໃຫ້ອັນພໍ່ເຖົ້າແດ່, ແບ່ງໃຫ້ປ້າຕ້ອຍແດ່ເນາະ, ແບ່ງຫຼາຍຄົນເນາະ. ແລ້ວແມ່ນ້ອງນ້ຳກໍເຮັດກິນເທື່ອໜຶ່ງ ແລ້ວຍັງຊ່ຳນີ້ແຫຼະ. ແລ້ວກະວ່າຊິເຮັດກິນມື້ແລງເນາະ, ຢ້ານມັນຈ່ອຍເນາະ, ຫຼາຍມື້ແລ້ວຫັ້ນນະ. ແລ້ວກະມີໜໍ່ຫວາຍອີກເນາະ, ເພິ່ນເອົາຕອນຫັ້ນເນາະ. ຊ່ວງນີ້ຂອງຕອນຫຼາຍໆ, ມີໜໍ່ຫວາຍ, ດຽວເອົາໜໍ່ຫວາຍໃຫ້ເບິ່ງກ່ອນ ສົ່ງນ້ອງນ້ຳ. ອັນນີ້ໜໍ່ຫວາຍກະ ແມ່ນ້ອງນ້ຳກະແບ່ງເຂົາເຈົ້າຫຼາຍເຕີບແລ້ວເນາະ, ກະເລີຍຈົ່ງໄວ້ກິນແຕ່ທໍ່ນີ້, ມັນຂົມເດ້ຊະ. ຄັນຊິກິນຫຼາຍກະບໍ່ໄດ້ເນາະ, ເພາະວ່າມັນຂົມພີ່ນ້ອງເອີຍ. ແລ້ວກະຍັງອັນນີ້ອີກໄດ໋ພີ່ນ້ອງ, ເຂົ້າກ້ຳມື້ວານນີ້ ນ້າສາວຕັກເຂົ້າກ້ຳໃຫ້ອີກ. ຫຼາຍມື້ຈັ່ງຊິໜຶ້ງກິນລອງເບິ່ງເນາະ. ປົກກະຕິກະບໍ່ໄດ້ກິນດອກເຂົ້າກ້ຳນີ້ນະ, ມັນບໍ່ສູ່ໝີ່ເດ້, ມັນມີແຕ່ເຂົ້າຂາວໆ ເຂົ້າໜຽວຫັ້ນແຫຼະ. ດຽວຈັກໜ້ອຍຈັ່ງເຮັດກິນສູ່ລູກກິນເນາະ. ມີແຕ່ຕົ້ນບັກໃຫຍ່, ອັນນີ້ຊິສ້ອມ ຊິໜຶ້ງພີ່ນ້ອງເອີຍ, ຊິໜຶ້ງເອົາໄປລວກກັບແຈ່ວ, ລວກ ບໍ່ແມ່ນລວກ ຊິໜຶ້ງເອົາເນາະ, ມັນຈັ່ງຫວານ. ຄັນເຮົາລວກເອົາແລ້ວມັນກະຢາກຈາງໆຫັ້ນນະ. ໃສ່ອັນຜັກກາດນີ້ໜ້ອຍໜຶ່ງ, ເພາະວ່າກິນຄົນດຽວ, ລູກໆໜ້າຈະບໍ່ກິນເນາະ, ບ່າວຕຽງກະບໍ່ຢູ່. ອັນນີ້ຜັກຫອມແດງ. ກິນຜັກກິນຫຍ້າຊີ້ແຫຼະເນາະ. ວ່າຊິໄປຊື້ຂອງກິນ, ມັນຄ່ຳມື້ນີ້ນະ, ບໍ່ມີຫຍັງກິນ, ວ່າຊິເຮັດຂອງກິນຢູ່ເຮືອນນີ້ແຫຼະ. ລວກຊ່ຳນີ້ກໍພໍແລ້ວ, ເພາະວ່າມັນບໍ່ມີຜູ້ກິນນຳເນາະ, ແມ່ນ້ອງນ້ຳກິນຜູ້ດຽວຜັກ, ເດັກນ້ອຍເຂົາເຈົ້າບໍ່ມັກປານໃດ. ຈັກຊິເຮັດແນວໃດຈັ່ງໃຫ້ເຂົາເຈົ້າກິນຜັກ. ຄັນວ່າເຮົາເອົາໄປຂົ້ວໃສ່ອັນເຂົ້າຜັດອີ່ຫຍັງຫັ້ນ ເຂົາເຈົ້າກິນຢູ່ເນາະພີ່ນ້ອງ, ແຕ່ວ່າຄັນເຮັດລວກຜັກຈັ່ງຊີ້ແຫຼະ ມີແຕ່ອ້າຍໂທນີ້ກິນນຳ. ສົງໄສກັບນ້ອງນ້ຳນີ້ບໍ່ກິນເລີຍ. ໂຕນີ້ກະຊິເອົາໄວ້ໄປປັນເຂົາເຈົ້າເນາະ, ເອົາໄວ້ໄປປັນເຂົາເຈົ້າກິນ. ອັນນີ້ກະກິນບໍ່ເບິດດອກ, ຄົນໜ້ອຍ, ຄົນໜ້ອຍແລ້ວບໍ່ມີຜູ້ກິນ. ເຂົ້າເຢັນກະບັກຫຼາຍໆ. ໜຶ້ງຫຼາຍ. ເຂົ້າ ວັນນີ້ຮູ້ສຶກຫິວເຂົ້າມື້ນີ້ຄ່ະ. ກິນເຂົ້າແຊບພີ່ນ້ອງເອີຍ ກິນເຂົ້າລາວກະຫວານ ກິນເຂົ້າແຊບ. ດຽວໄປໜຶ້ງຜັກຕໍ່. ໜຶ້ງຜັກ ສຸກລະຕິເນາະ ໜຶ້ງໃສ່ໄຫເຂົ້າເລີຍ. ສອງສາມມື້ຫຼັງຫັ້ນບໍ່ໄດ້ກິນຜັກເລີຍພີ່ນ້ອງເອີຍ ຫຼາຍວຽກ ແລ້ວກະໄປກິນອີ່ຫຍັງມະຍຸມະຍະ ຢູ່ຮ້ານແດ່ເນາະ ໄປບໍ່ທັນ ແລ້ວກະຊື້ຂອງກິນຢູ່ຕະຫຼາດແດ່ ໂອ້ ເປື່ອຍແຮງແລ້ວ. ຊື້ຂອງກິນຢູ່ຕະຫຼາດແດ່ເນາະ ມື້ໃດປິດຮ້ານຄ່ຳຫັ້ນນະ. ແມ່ນ້ອງນ້ຳຊິປຸງກ່ອນ ລວກຜັກເຮົາ. ເວົ້າຕໍ່ນະພີ່ນ້ອງ ສອງສາມມື້ຫຼັງຫັ້ນບໍ່ທັນເນາະ ບາງມື້ປິດຮ້ານຄ່ຳກະໄປຊື້ຂອງກິນຢູ່ຕະຫຼາດມາເນາະ ຊື້ປີ້ງນັ້ນປີ້ງນີ້ມາກິນກະບໍ່ຢາກແລ້ວພີ່ນ້ອງເອີຍ ບໍ່ທໍ່ລວກຜັກຈ້ຳແຈ່ວແມ່ນ້ອງນ້ຳນະ ມັກແຮງ. ນ້ຳ ສະບາຍດີ. ສະບາຍດີ. ນ້ອງນ້ຳໄປໃສມານີ້? ນ້ອງນ້ຳໄປໃສມາ? ໄປໂຮງຮຽນມາ. ມື້ນີ້ນ້ອງນ້ຳໄປໂຮງຮຽນແລ້ວ. ເປັນແນວໃດໄປໂຮງຮຽນມື້ນີ້ ມ່ວນບໍ່? ດຽວໆໆ ລົມກ່ອນ ລົມກັບແມ່ກ່ອນ ປິດກ່ອນ ປິດກ່ອນ ປິດກ່ອນແປັບໜຶ່ງ ປິດກ່ອນ ປິດກ່ອນແປັບໜຶ່ງ. ດຽວແມ່ຖາມກ່ອນ ຄິດຮອດພໍ່ບໍ່? ເບິ່ງນີ້ ເບິ່ງກ້ອງ ເບິ່ງກ້ອງ ຄິດຮອດພໍ່ບໍ່? ພໍ່ເພິ່ນວຽກຫຼາຍ ບໍ່ໄດ້ສູ່ຢູ່ເຮືອນ ບໍ່ໄດ້ພັກເລີຍພີ່ນ້ອງເອີຍ ເກືອບທຸກມື້ເລີຍເນາະ. ເຂົ້າແລງເຮົາປະມານນີ້ແຫຼະພີ່ນ້ອງເອີຍ ສາມແມ່ລູກ ສີ່ແມ່ລູກ ກິນເຂົ້າເດີ ມາເດີ ກິນເຂົ້າແລງນຳກັນ. ແຈ່ວໝາກກອກໃສ່ໝາກເລັ່ນເນາະ ອັນນີ້. ມາເດີ ກິນເຂົ້າເດີພີ່ນ້ອງ. ທົງໄຊຊິຕົ້ມໝີ່ ທົງໄຊກໍບໍ່ຍອມກິນເຂົ້ານຳແມ່. ໂອ້ຍ ເວົ້າໄປກະຕັນຍູອີກແລ້ວເດີ. ບໍ່ແມ່ນ ຢາກຫຍັງກໍເຮັດກິນ. ດຽວໄປຊື້ເດີ ໄປສຽງລົງ. ແຊບບໍ່ນ້ອງນ້ຳ? ໂດຍ ໂດຍ. ບໍ່ໄດ້ ມັນເປືອງ. ບໍ່ໃສ່ນ້ຳຫຼາຍແທ້. ໄປເຊັດຕາກ່ອນ. ປຽກທັງລຸ່ມອັນນີ້ນີ້. ແມ່ບອກໄປ ບໍ່ໄດ້ລູກ ໄປເອົາໝໍ້ຄ້າງໃສ່ເຕົາໄຟຫັ້ນນະ ມັນໄວນະ. ເສັດແລ້ວ. ໄປ. ມັນຍັງບໍ່ໄດ້ນີ້ ມັນຍັງປຽກຢູ່. ຈັບເລີຍ. ປຽກ. ແອບມີແຖມໜ້ອຍໜຶ່ງຊິ. ເອີ ຂ້າງນີ້. ເຮັດຫຍັງ ຢາກຕົ້ມໝີ່. ແຫ້ງແລ້ວເນາະ. ໄປທາງໃສ່ເຕົາຫັ້ນນະ ມັນບໍ່ເທ່. ກໍໃສ່ລົງໄປມັນເປັນຈັ່ງໃດ? ເອີ ມັນກໍລະເບີດ. ດຶກລົງນ້ຳເດ້. ໂອ້ໂຫ ໂທນີ້. ໃສ່ເກືອ ພໍ ໂຕໝີ່ຫັ້ນ. ຕື່ມອັນດຽວຊື່ໆ ເປັນຕະຫຼົກ. ອ້າວ ໄຂ່ເຫືອໃສ່ໄວ້ແທ້. ໃສ່ເກືອແມ່ ໃສ່ໄຂ່. ຫືມ? ກິນເບິ່ງແມ່ໂທນີ້ ດຽວຜັກກັບແຈ່ວ. ຫືມ? ຢາກຫຍັງຄືກັນ? ຢາກກິນຕົ້ມໝີ່ ຢາກກິນຕົ້ມໝີ່ບະ? ເອົາໄປຂົ້ວໃຫ້ນ້ຳມັນຊື້ໝູ. ເອົາຜ້າເຊັດຕີນມາລຽບໄປ. ເອົາຜ້າເຊັດຕີນມາລຽບໄປ. ຢ່າໄປລືມເພິ່ນເດ້ ເລື່ອງລຸງ. ເອົາແລ້ວກໍມີ ກໍຊິມີກໍມາເອົາເຂົ້າໃສ່ ເຈັບ ແມວນີ້ກໍ ອຸ້ຍ ໂຕນີ້ລະ ຢຸດຢ່າດີ.